ມາຫາເລາະການກົບຕາມແຄມຫ້ວຍມື້ນີ້ ແຄມຫ້ວຍແຄມນ້ຳ. ອຸປະກອນໃນການຫາກິນຄືນີ້ລະ ໜ້າບີບ ອັນນີ້ກໍເປັນວິທີການຫາກິນຂອງບ້ານໆ ພາບອາດຈະໜ້າກົວແດ່ ແຕ່ວ່າເປັນວິທີຫາກິນແບບບ້ານໆຂອງບ້ານເຮົາ. ເລາະແຄມຫ້ວຍເລີຍບາດນີ້ ລົງນ້ຳເລີຍ. ກົບແລ້ວ ນີ້ ໄດ້ມາກົບໜຶ່ງໂຕ ນີ້ ການຢູ່ຫ້ວຍໄດ້ກົບມາ. ກົບ ກົບ ກົບບັກໃຫຍ່ເລີຍ. ຂຽດອີໂມ້ ນີ້ ຂຽດອີໂມ້ໃຫຍ່. ເຈີກົບອີກແລ້ວໂຕໜຶ່ງ. ອ້າ ກົບໃຫຍ່ເລີຍ ຊິໄດ້ຢູ່ບໍ່ນີ້? ອ້າຍ ເກືອບຊິບໍ່ໄດ້. ບັກໃຫຍ່ເລີຍ. ນີ້ ໂຕ ກົບໃຫຍ່ຂະໜາດ. ໝານ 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 ມື້ນີ້. ເຫັນກົບອີກແລ້ວຢູ່ໃນນີ້ນະ ທັນບໍ່? ໄດ້ແລ້ວ ໄດ້ແລ້ວ. ໂອ້ ຫົກຂະໜາດເດ້. ເຫັນອີ່ລະກົບກໍໄດ້ ຢູ່ຫົກໆ. ດຽວຊິຖືກຢູ່ບໍ່? ນີ້ ໄດ້ອີກແລ້ວໂຕໜຶ່ງ. ນີ້ ເຈີກົບອີກແລ້ວຢູ່ແຄມນ້ຳ. ຢ່າໄປເດີ ຢ່າໄປເດີ. ໄດ້ແລ້ວ ຖືກຂາ. ນີ້ ໃຫຍ່ເລີຍນີ້ກໍໄດ້. ກົບບັກຫຼາຍໆໂຕ ໂຕດລົງນ້ຳເບິດ ໄດ້ແຕ່ສ່ຳນີ້. ຊິໄດ້ປິດຄລິບສ່ຳນີ້ບາດນີ້ ພໍ້ກັນໃນຄລິບໃໝ່.